ພີ່ນ້ອງເອີຍ ຕອນນີ້ຖືວ່າແລ້ວເປັນທີ່ຮຽບຮ້ອຍ ທ່ານຜູ້ຊົມເອີຍ ທີ່ພວກເຮົາໄດ້ຂົນຝາກະແຕະບ່ອນຮອງເຂົ້າ ພີ່ນ້ອງເອີຍ ເອົາຂຶ້ນເທິງເຮືອນແລ້ວເປັນທີ່ຮຽບຮ້ອຍ ທ່ານຜູ້ຊົມເອີຍ. ຕອນນີ້ກໍຍັງໄມ້ອັນນີ້ກໍຊິໜ້າຊິໄດ້ປະໄວ້ບ່ອນນີ້ກ່ອນ ທ່ານຜູ້ຊົມເອີຍ. ກໍຍັງອີກຝາອັນນັ້ນ ຢູ່ນາ ຢູ່ຫ້ວຍ ຢູ່ຕອນ ພີ່ນ້ອງເອີຍ ກໍຊິໄດ້ເອົາຂຶ້ນໄວ້ເທິງເຮືອນຄືກັນ ພີ່ນ້ອງເອີຍ. ຝາເຮັດຕອນ ທ່ານຜູ້ຊົມເອີຍ ພີ້ແຫຼະ ມາແອ້ມໄວ້ເທິງເຮືອນ ທ່ານຜູ້ຊົມເອີຍ ຢ້ານໄຟໄໝ້ ຢ້ານມອດເຈາະ ຢ້ານອັນນັ້ນ ພີ່ນ້ອງເອີຍ ຢ້ານປວກເຈາະປວກກິນ ທ່ານຜູ້ຊົມເອີຍ. ພີ້ແຫຼະ ກະຖືວ່າບັນຍາກາດເຂດນີ້ກະຖືວ່າແລ້ວລຽບຮ້ອຍເດີ ພີ່ນ້ອງເອີຍ. ວຽກໄຮ່ການນາ ພີ່ນ້ອງເອີຍ ຍັງແຕ່ປີໜ້າຊິໄດ້ບຸກເບີກຕື່ມ ທ່ານຜູ້ຊົມເອີຍ. ສຳລັບປີນີ້ກະຖືວ່າສິ້ນສຸດແລ້ວ ພີ່ນ້ອງເອີຍ ເຂົ້ານາປີປີນີ້ ພີ່ນ້ອງເອີຍ ປີ 2025 ທ່ານຜູ້ຊົມເອີຍ.